ກ່ອນເວລາໜ້ອຍໜຶ່ງ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານເດີພີ່ນ້ອງເດີ. ສະຫວັດດີຄັບ ສະບາຍດີ Good morning Bonjour. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກຈິດກິສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລີດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈຫຼາຍໆເນາະ. ອັນນີ້ແມ່ນເພງຊາດແທ້ໆແຫຼະ ແຕ່ດັ້ງແຕ່ເດີມເຮົາແທ້ໆລະພີ່ນ້ອງ. ສະບາຍດີທ່ານດີເນາະ. ຂອບໃຈຫຼາຍໆເດີທ່ານດີເດີ. ເບິ່ງເຈົ້າກໍເຖົ້າຫຼາຍເຕີບເນາະ. ໂຢ 74 ແລ້ວ ຊິບໍ່ເຖົ້າຈັ່ງໃດທ່ານດີ. ບໍ່ມີໃຜຝືນທຳມະຊາດໃດໆທ່ານເອີຍ. ເອົ້າ ເຖົ້າກໍບໍ່ເປັນຫຍັງ ຍອມຮັບວ່າເຖົ້າເນາະ. ຊິໄປຕໍ່ອາຍຸນຳເຂົາບໍ່? ເພື່ອໃຫ້ມັນໜຸ່ມຂຶ້ນ. ບໍ່ເປັນຫຍັງ ເອົາເລື່ອງຊາດບ້ານເມືອງມາກ່ອນເນາະພີ່ນ້ອງເນາະ. ມື້ນີ້ປະເດັນຫຼັກຂອງເຮົາແມ່ນເອເຊຍປາຊີຟິກຕົວຈິງມາແລ້ວ. ຜະເດັດການໃນທ້ອງຖິ່ນສັ່ນສະເທືອນ ຈົນວ່າລາວແດງປົດລັດຖະມົນຕີເກົ້າຄົນ ທັງຮອງທັງລັດຖະມົນຕີເກົ້າຄົນ ເອົາໜ້າໃໝ່ ແຕ່ງຕັ້ງຜູ້ໃໝ່ ເລືອກຕັ້ງຜູ້ໃໝ່ ເອົາອຳນາດເກົ່າອອກໄປ ແຕ່ເກົ່າກໍຄືເກົ່າ ໃໝ່ກໍຄືເກົ່າ ຖ້າຍັງເປັນຜະເດັດການຢູ່. ນາຍທອງລຸນ ຟັງໃຫ້ດີ ເມື່ອໃດຍັງເປັນຄອມມິວນິດ ຍັງເປັນຜະເດັດການຢູ່ ແກ້ໄຂຫຍັງບໍ່ໄດ້. ພຸ້ນ ຫຼານຊາຍໄປໃຫ້ຍ້ອງວ່າ 74 ປານວ່າ 25 ເພິ່ນວ່າອີກ. ຫົວໃຈແມ່ນແທ້ 25 ນັ້ນນະ ແຕ່ສຸຂະພາບມັນບໍ່ປານນັ້ນດອກເນາະ. ດັ່ງນັ້ນພີ່ນ້ອງ ຊິເປັນນາຍສອນໄຊ ຊິເປັນທອງລຸນ ຊິເປັນພັກປະຕິວັດແນວລາວມ້າງຊາດຂອງພວກມັນກໍຕາມ ຖ້າວ່າບໍ່ປ່ຽນແປງ ບໍ່ມີທາງຈະໄປລອດ ມີແຕ່ທາງຕັນ ມີແຕ່ທາງມືດ ມີແຕ່ຄວາມຫາຍະນະ. ນີ້ແຫຼະ ມັນມີແຕ່ຄວາມຫາຍະນະ. ພຸ້ນ ທາງອາມິໂກເພິ່ນວ່າ ແຕ່ປາຫັນປານໝາກຂ່າງ ເພິ່ນວ່າລຸງນີ້. ບໍ່ເປັນຫຍັງ ອາຍຸກໍພຽງຕົວເລກເນາະລູກຫຼານເນາະ. ຂໍແຕ່ເອົາໃຈໃສ່ ຂໍແຕ່ເຮັດໜ້າທີ່ ທຳໜ້າທີ່ໃຫ້ດີ ເກີດມາເປັນລາວ ຕາຍບໍ່ເສຍຊາດເກີດ. ມັນເຖິງເວລາແລ້ວທີ່ທຸກຄົນຕ້ອງລຸກຂຶ້ນມາຮັບຜິດຊອບ ມາປະຕິບັດໜ້າທີ່ຂອງຄວາມເປັນລາວ ມາປະຕິບັດໜ້າທີ່ຄວາມເປັນລາວນຳກັນ. ດັ່ງເພງຊາດໄດ້ເວົ້າໄວ້ແລ້ວ ເກີດມາເປັນຊາດລາວນີ້ນະ ທຸກຄົນຕ້ອງເປັນແບບນີ້ ຕ້ອງເຮັດເພື່ອແຜ່ນດິນ. ເຮັດເພື່ອແຜ່ນດິນກໍຄືເຮັດເພື່ອຕົວເອງ ເຮັດເພື່ອຊາດຄືເຮັດເພື່ອຕົວເອງ. ຖ້າຊາດຈະເລີນ ຄົນກໍຈະເລີນ. ຊາດຮັ່ງມີ ເຮົາກໍໄດ້ຢູ່ໄດ້ກິນດີ. ຊາດທຸກຍາກ ເຮົາກໍທຸກຍາກ. ອັນນີ້ຄືຄວາມຈິງ. ປະເທດອາເມລິກາເປັນຫຍັງເຂົາຈັ່ງພະຍາຍາມພັດທະນາຊາດເຂົາ? ປະເທດການາດາເປັນຫຍັງເຂົາຈັ່ງພັດທະນາຊາດເຂົາ? ເຖິງແມ່ນປະເທດໃກ້ຄຽງນີ້ ອາເມລິກາກັບການາດານີ້ ເຂົາຖຽງກັນ ໄປປະຊຸມມາເລເຊຍ ເຖົ້າທຳບໍ່ຍອມຈັບມື. ລາວຂັດເອົາໃຈລາວ ພໍ່ຕູ້ທຳ. ແຕ່ການາດາກໍມີທາງອອກ ບອກຊົນ ເຈົ້າບອກບໍ່ໃຫ້ຂ້ອຍເອົາເຂົ້າກັບອາເມລິກາ ຂ້ອຍກໍສົ່ງໄປປະເທດອື່ນ ສົ່ງໄປປະເທດອິນໂດເນເຊຍ ມາເລເຊຍ ສົ່ງໄປຈີນ ສົ່ງໄປຍີ່ປຸ່ນ ຫຼາຍໆປະເທດຢູໂຣບ. ບໍ່ພໍພີ່ນ້ອງ ຂອງການາດານີ້ບໍ່ພໍ ມັນດີຫຼາຍໂພດ. ອີ່ຫຍັງກໍມີການາດານີ້ ນັ້ນ. ຖ້າເອົາແຮງ ການາດາກໍວ່າ ຂ້ອຍບໍ່ສົ່ງໄຟຟ້າໃຫ້ເຈົ້າໃດ ເຫັນບໍ່? ໂທດ ບະ ມື້ນີ້ຄືຢາກຫວັດຢາກໄອເນາະ ຂໍໂທດນຳເດີ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ປະເທດການາດາ ປະເທດອາເມລິກາ ເຂົາປົກປ້ອງຜົນປະໂຫຍດຂອງເຂົາ ເພື່ອຮັກສາໄວ້ໃຫ້ປະຊາຊົນ. ສ່ວນອ້າຍລາວແດງນີ້ ຂາຍແມ່ມັນເບິດ ປະຊາຊົນຊິຕາຍກະຢ່າມັນ. ສະບາຍດີ ນິຈາຕາ ປະຊາຊົນຊິຕາຍກະຢ່າແມ່ມັນ ຕຳຫຼວດຕາຍກະຊິຢ່າແມ່ມັນ ຄໍເຊັນເຕີເອົາເງິນມາໃຫ້ກູພໍ ກູກິນລູກດຽວ ກູສະແຕັກລູກດຽວ ກູແດກລູກດຽວນະ. ວິໄລ ຫຼ້າຄຳຟອງ ນັ່ງເວົ້າຢູ່ແຕ່ໃນຫ້ອງການ ປິ່ນໄປປິ່ນມາ ປິ່ນໄປປິ່ນມາ ຊາດຊິຕາຍຊິລົ້ມຈົມບໍ່ເຫັນ. ຄໍເຊັນເຕີເຕັມບ້ານເຕັມເມືອງ ແຂວງຄຳມ່ວນນ້ອຍໆນະ ມີຄໍເຊັນເຕີເປັນຮ້ອຍເປັນພັນ ພີ່ນ້ອງ. ທຸກເຂດທຸກແຂວງ ພວກຄໍເຊັນເຕີ ພວກສະແກມເມີ ພວກຄ້າມະນຸດ ພວກຄ້າຢາເສບຕິດ ພວກເຖື່ອນ ພວກມາເຟຍເຕັມປະເທດ ຫຼັບຫູຫຼັບຕາ ຈົນປ່ອຍປະລະເລີຍໃຫ້ຕຳຫຼວດຖືກເຂົາເອົາໄປຂ້າ. ຫົວໜ້າຕຳຫຼວດມິດຢູ່ຄືໝານີ້ ຫົວໜ້າຕຳຫຼວດທ່າແຂກ ສັ່ງຈັບມັນ ສັ່ງປົດມັນ ພວກຫາແດກອັນນີ້ນະ. ຕຳຫຼວດຊັ້ນຜູ້ນ້ອຍທຸກຍາກປາກໝອງ ທະຫານຊັ້ນຜູ້ນ້ອຍທຸກຍາກປາກໝອງ. ນີ້ ຖ້າການປົກຄອງທີ່ເປັນປະຊາທິປະໄຕນີ້ຢູ່ບໍ່ໄດ້ດອກ ຕຳຫຼວດແບບນັ້ນນະ. ນີ້ພີ່ນ້ອງ ອັນນີ້ແມ່ນເລື່ອງຈິງໃດ໋ ທີ່ຄວນຈະເຮັດໃນໂລກນີ້ນະ. ຮູ້ວ່າຜິດເຂົາລາອອກໂລດ ແຕ່ບັກທອງລຸນກັບບັກສອນໄຊນີ້ ນັ່ງຕຸຍຕາຢູ່ເມົາເມົາ. ນາຍຫຼ້າຄຳຟອງກໍຍັງມີໂອກາດມານັ່ງເວົ້າ ເງິນເດືອນພະນັກງານໜ້ອຍ ເຂົາບໍ່ພໍກິນ ຊິໃຫ້ເຂົາເຮັດຈັ່ງໃດ? ເຂົາບໍ່ມີເງິນເດືອນ. ສູປົກຄອງມາ 50 ປີ ເຮັດແນວໃດຈະບໍ່ມີເງິນເດືອນ? ຂາຍຊາດ ຂາຍປ່າໄມ້ ຂາຍໄຟຟ້າ ຂາຍບໍ່ແຮ່ຈົນໝົດຈົນສ້ຽງ. ອັນນີ້ຫວາສູສະຫຼາດນະ. ນີ້ຫວາສູສະຫຼາດ. ຕໍ່ໄປປິ່ນປາຍປືນຄືນສູ່ເຈົ້າ ປິ່ນປາຍປືນຄືນໃສ່ຫົວມັນຫັ້ນ ມັນຊິມີຄາຖາຄົງຫຼືບໍ່ຄົງ? ນີ້ແຫຼະ ມັນຄິດວ່າຄໍເຊັນເຕີຊິມາຄ້ຳປະກັນອຳນາດຂອງມັນ. ລັດຖະບານຈີນກໍບໍ່ເອົາ, ລັດຖະບານອາເມລິກາກໍບໍ່ເອົາເລື່ອງຄໍເຊັນເຕີນີ້ນະ, ໂລກກໍບໍ່ເອົາ. ເຂົາເຊັນກັນແລ້ວຢູ່ຫວຽດນາມນັ້ນ. ລວມທັງບັກວິໄລ ຫຼ້າຄຳຟອງ, ບັກທອງລຸນ, ບັກສອນໄຊ ໄປເຊັນຢູ່ຫວຽດນາມພຸ້ນ. ເອົານະໂຍບາຍປາບປາມຄໍເຊັນເຕີ ແລະ ສະແກມເມີ, ແຕ່ພາຍໃນປະເທດເຕັມຢູ່ຄືໜອນ ຍື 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 ເຈາະກິນປະເທດລາວ ເນົ່າເໝັນເນົ່າເປື່ອຍເບິດແລ້ວ. ມັນເຈາະກິນປະເທດລາວ, ເຈາະກິນຕັບກິນໄຕ, ເຈາະກິນໄສ້ກິນພຸງ, ສະແຕັກແດກຫ່າກັນຢູ່ຫັ້ນແຫຼະ. ບໍ່ມືນຕາເບິ່ງໂລກເຂົາ. ແລ້ວຢູ່ໃນປະເທດ ແຮ່ຫາຍາກ, ແຮ່ເອີດກໍມີ, ອີ່ຫຍັງກໍມີ, ແຕ່ບໍ່ເຫັນລາຍເຊັນຫຍັງຈັກອັນ ໄປປະຊຸມມາເລເຊຍນັ້ນ. ບໍ່ເຫັນພົບອາເມລິກາຈັກດີ້. ໃນມາເລເຊຍ ນາຍົກອັນວາເຊັນສັນຍາເລື່ອງແຮ່ເອີດກັບອາເມລິກາຢ່າງຂະໜາດໃຫຍ່ ເປັນຮ້ອຍໆ ເປັນຫຼາຍບໍລິສັດ ໄດ້ປະໂຫຍດມະຫາສານກອງປະຊຸມຄັ້ງນີ້. ໂດນັລ ທຣຳ ໄປແຈກກົງຕຣາ ແຈກລາຍເຊັນ. ແມ້ແຕ່ຂະເໝນກໍໄດ້ ແມ້ແຕ່ປະເທດໄທກໍໄດ້. ແຕ່ວ່າຊິດີໃຈຫຼືບໍ່ດີໃຈເປັນອີກເລື່ອງໜຶ່ງ. ໄດ້ຍິນຂ່າວວ່າທ່ານອະນຸທິນກໍເຊັນຄືກັນເລື່ອງແຣເອີດ, ແຕ່ຊິຂຸດຢູ່ໄທຫຼືຂຸດຢູ່ພະມ້າເປັນອີກເລື່ອງໜຶ່ງເດີ້. ຫຼືຊິໄປຂຸດຢູ່ລາວບໍ? ຫຼືວ່າເຂົາໄປເຮັດກົງຕຣາແຣເອີດແທນລາວບໍ? ບໍ່ຮູ້ຈັກ. ຜົມໄມ່ຮູ້ ຜົມໄມ່ຮູ້. ອ້າຍລາວຕາຂາວເປັນຈັ່ງໃດລະ? ບໍ່ມີລາຍເຊັນນຳເຂົາ, ບໍ່ມີປຶ້ມມາໂຊອັບນຳເຂົາວ່າໄດ້ກົງຕຣາຈາກໂດນັລ ທຣຳ, ບໍ່ມີ. ບັກຜີປອບ, ບັກຜີຕາຍໂຫງ, ບັກສອນໄຊ, ສັນດານສັດ, ພວກສັດນະລົກຄອງເມືອງ. ປະເທດອື່ນເຂົາໄດ້ເບິດ. ຮອດພະມ້າທີ່ເປັນຜະເດັດການພຸ້ນກໍຍັງໄດ້ກົງຕຣາ ພີ່ນ້ອງ. ໃຫ້ເບິ່ງເອົາດູ. ນີ້ແຫຼະ ຍົກເວັ້ນພາສີອີກແມ່ນບໍ່ລະ? ນັ້ນ ໃຫ້ເບິ່ງເອົາ ເຂົາໄດ້ປະໂຫຍດຫັ້ນນະ. ໂດນັລ ທຣຳ ມາຄັ້ງນີ້ນະ ຂ້າພະເຈົ້າຈະເວົ້າເລື່ອງຂະເໝນກ່ອນ. ຖ້າຮຸນເຊນມັນພິກປີ້ນ ຕັດສິນໃຈໃຫ້ອາເມລິກາເຂົ້າມາ, ບໍ່ຕ້ອງເກງຂາມກັບຫົວແມ່ບັກຈີນເດັດຂາດ. ໃຊ້ໜີ້ບໍ່ມີຫຍັງຍາກ. ໃຫ້ອາເມລິກາເຂົ້າມາ, ບໍລິສັດເຂົ້າມາ, ໄດ້ເງິນຈາກການລົງທຶນນັ້ນກໍເຫຼືອແລ້ວ, ໃຊ້ໜີ້ຈີນຫັ້ນນະ. ແລ້ວກໍມີຄວາມປອດໄພ, ຍັງມີຄວາມໝັ້ນຄົງ, ປະຕິບັດຕາມຫຼັກການປະຊາທິປະໄຕສາກົນນັ້ນ. ຄອບຄົວຮຸນເຊນກໍບໍ່ຕາຍ. ເຖິງຈະມືດດຳປຶບ, ຢຸດອຳນາດບົດບາດ, ຍອມຈຳນົນ, ຍອມຮັບຄວາມຈິງ, ສາລະພາບ, ເປີດທາງໃຫ້ລູກຊາຍໄປ, ຮ່ວມມືກັບសម ເຣັງສີຝ່າຍຄ້ານມາເປັນລັດຖະບານນຳກັນ, ຮ່ວມມືກັບເຕຍບັນ, ຈົບ. ແທນທີ່ຈະໃຫ້ຈີນມາຍຸກເຕຍບັນ ແລະ ຍຶດອຳນາດໂຕເອງ, ເຮັດໃຫ້ປະຊາຊົນຂະເໝນຕ້ອງລົ້ມຕ້ອງຕາຍອີກຫັ້ນນະ, ໃຫ້ເກີດເສິກພາຍໃນອີກຫັ້ນນະ. ອັນນີ້ຕ້ອງຄິດ ພີ່ນ້ອງ. ດັ່ງນັ້ນພີ່ນ້ອງ, ເລື່ອງນີ້ຂ້າພະເຈົ້າວ່າອາເມລິກາບໍ່ປ່ອຍດອກ, ຂະເໝນກໍບໍ່ປ່ອຍ, ຈີນຈະມາຍຶດຂະເໝນກໍບໍ່ໄດ້. ບາງຄົນກໍເວົ້າວ່າ ຈີນຈະໄປລ່າຮຸນເຊນ. ຖ້າເຂົາປິ່ນຂ້າງລູກຊາຍເຂົາໄປຍອມກັບອາເມລິກາແລ້ວ, ເຈົ້າເຮັດຫຍັງບໍ່ໄດ້, ເຂົາບໍ່ໃຫ້ເຮັດ. ເຂົາຮັກສາປະໂຫຍດເຂົາ, ພວກເຈົ້າຢ່າຝັນກາງເວັນ. ຖ້າລູກຊາຍໄປເຈລະຈາກັບທຣຳແລ້ວ, ເຂົາເຊັນກັບທຣຳແລ້ວ, ເຂົາເປົ່າຫູກັນແລ້ວນະ. ຮຸນມາເນດບອກວ່າ ພີ່ທຣຳ ຜົມຍົກໃຫ້ໝົດນະ, ຍົກໃຫ້ໝົດນະ. ແລ້ວຮຸນເຊນປະມືແລ້ວ, ລູກຊາຍເຮັດແລ້ວ, ໄປເຈລະຈາກັບທຣຳແລ້ວ. ບໍ່ໄດ້ຫັກຫຼັງພໍ່ດອກ, ແຕ່ເຮັດອຳນາດທຳໜ້າທີ່ເຕັມໆ. ມັນກໍມີທາງອອກ. ເຮົາບໍ່ໄດ້ໄປສາບແຊ່ງໃຫ້ຂະເໝນເຂົາຈົມເດ້ພີ່ນ້ອງ. ສ່ວນປະເທດໄທ, ຕອນນີ້ເຮົາຊິຜິດກັນຢູ່ບໍ່? ໝູ່ເຂົາໄດ້ປະໂຫຍດ, ໂຕຊິຜິດກັນຫວາ? ທ່ານອະນຸທິນໄປເຊັນຖືກແລ້ວ, ແຕ່ວ່າພວກຫາເລື່ອງກໍຍັງຫາຢູ່ພີ່ນ້ອງ. ສະບາຍດີ. ບໍ່ແມ່ນຕັ້ງແຕ່ຫຼາຍກວ່າເດ້ນະລົງ. ອາເມລິກາມາລົງທຶນນີ້ມັນປອດໄພ, ເຂົາໃຫ້ເຈົ້າປະໂຫຍດ, ເຂົາຄຸ້ມຄອງເຈົ້າ, ເຂົາໄດ້ເງິນຫຼາຍກວ່າ. ນີ້ ໄດ້ເງິນຫຼາຍກວ່າ, ເຂົາໃຫ້ປະໂຫຍດຫຼາຍກວ່າ ແລະ ປອດໄພກວ່າ. ບໍ່ແມ່ນແຕ່ເທົ່ານັ້ນເດ້, ຄັນເຂົາມາລົງທຶນບ້ານເຈົ້າ, ເຂົາຮັບປະກັນຄວາມໝັ້ນຄົງເຈົ້າອີກ. ບໍລິສັດຂອງເຂົານະ ເຈົ້າຈະແຕະບໍ່ໄດ້. ອາເມລິການະ ເຈົ້າຕ້ອງຈຳໄວ້. ເຂົາຈະມາປົກປ້ອງບໍລິສັດເຂົາ. ນີ້ ດັ່ງນັ້ນ ຂ້າພະເຈົ້າກໍຕົບມືໃຫ້ອະນຸທິນເດີ, ທ່ານອະນຸທິນ, ນາຍົກອະນຸທິນ ເຊັນໄປແລ້ວໂອເຄ. ຄົນຢູ່ໃນປະເທດພວກທີ່ໂປຣຈີນນັ້ນ ມັນເດືອດຮ້ອນ, ມັນເຕັ້ນໂດະເຕັ້ນດົງ, ໄປຮັບເງິນເຂົາມາແລ້ວເຕັ້ນໂດະເຕັ້ນດົງ, ສຸດແລ້ວແຕ່. ແຕ່ວ່າເຊັນໄປເລີຍ, ເຊັນໄປເລີຍແລ້ວ ລຽບຮ້ອຍ. ຂ້າພະເຈົ້າກໍຊິຕັດສິນໃຈແບບນັ້ນ. ໃນເມື່ອອິນໂດເນເຊຍກໍເອົາ, ໃນເມື່ອມາເລເຊຍກໍເອົາ, ໃນເມື່ອຂະເໝນກໍເອົາ, ຜູ້ໃດກໍເອົາ, ຫວຽດນາມກໍເອົາ, ຫຍັງກໍເອົາເບິດ. ເຊັ່ນ